ະບາຍດີ. ວິດີໂອນີ້ກະມາພົບກັບທີມງານນັກສຶກສາຂອງເຮົາຄືເກົ່າ. ສຳລັບວິດີໂອນີ້ແມ່ນເຮົາຈະມາແນະນຳວິທີການເຊບໄຟລ໌ເອກະສານໃນ Excel ມາເປັນຮູບພາບ. ສຳລັບບາງຄົນກະຕ້ອງການທີ່ວ່າຢາກຈະໄດ້ໄຟລ໌ມາເປັນຮູບພາບ, ກະມີວິທີການງ່າຍໆເນາະ, ກະມີແຕ່ໃຫ້ທ່ານເປີດໄຟລ໌ເອກະສານທີ່ຕ້ອງການເຊບເປັນຮູບພາບຂຶ້ນມາເລີຍ. ໂອເຄ ຄືດັ່ງຕົວຢ່າງ ຂ້າພະເຈົ້າຈະເອົາໄຟລ໌ນີ້ໄປເຊບເປັນຮູບພາບ. ອັນນີ້ຄືເປັນວິທີການເຂົ້າໄບອອດຂອງຄອມແຕ່ລະລຸ້ນ. ຂ້າພະເຈົ້າຈະເອົາໄຟລ໌ນີ້ໄປເຊບເປັນຮູບພາບ ເພື່ອຈະງ່າຍໃນເວລາເຮົາສົ່ງໃຫ້ໝູ່ເບິ່ງ ຫຼືວ່າຫຼາຍໆຢ່າງໃນການໃຊ້ງານຂອງເຮົາ. ວິທີການກະຄືໃຫ້ເຮົາ select ເລືອກທາສີເອົາເລີຍເນາະ, ສ່ວນທີ່ເຮົາຕ້ອງການເຊບເປັນຮູບພາບ ກະຄືສ່ວນທີ່ເປັນຕາຕະລາງຂອງຂໍ້ມູນຂອງເຮົາ. ເຮົາກະທາສີເອົາສ່ວນທີ່ເຮົາຕ້ອງການເບິດທຸກພາກສ່ວນ. ກະເຮົາທາສີຄົບແລ້ວແບບນີ້ ກະໃຫ້ເຮົາຄລິກຂວາ ແລ້ວເລືອກຄຳສັ່ງ Copy ຫຼືຊິກົດ Control ຄວບກັບໂຕ C ໃນແປ້ນຄີບອດກໍໄດ້. ເມື່ອເຮົາຄລິກ Copy ແບບນີ້ແລ້ວ ຕໍ່ໄປກະແມ່ນໃຫ້ເຮົາໄປເປີດໂປຣແກຣມ Paint ຂຶ້ນມາເນາະ, ເພື່ອຈະເຮົານຳໄຟລ໌ທີ່ເຮົາ Copy ນີ້ໄປພາດຢູ່ຫັ້ນ ເພື່ອເຊບເປັນຮູບພາບ. ກະໃຫ້ເຮົາມາທີ່ປຸ່ມ Start ແລ້ວຂຽນຄຳວ່າ PAINT ກະຈະເຫັນເນາະ ໂປຣແກຣມນີ້ປາກົດຂຶ້ນມາເປັນຮູບແບບຄືແຕ້ມສີຫຍັງນີ້. ສຳລັບໂປຣແກຣມນີ້ແມ່ນມີໃນລະບົບປະຕິບັດການທຸກລຸ້ນເລີຍເນາະ, ບໍ່ວ່າຈະເປັນ Windows 7 Windows 10 Windows 8 ແມ່ນມີເບິດ, ເປັນໂປຣແກຣມທີ່ຕິດມານຳລະບົບປະຕິບັດການເລີຍ. ກະໃຫ້ເຮົາຄລິກເປີດຂຶ້ນເລີຍເນາະ. ຄລິກເປີດຂຶ້ນແລ້ວກະມາເລືອກຄຳສັ່ງ Paste ເລີຍ. Paste ແລ້ວກະຈະເຫັນວ່ານີ້ເປັນສ່ວນທີ່ເຫຼືອ ຄືສ່ວນທີ່ເຮົາບໍ່ຕ້ອງການ, ໃຫ້ເຮົາມາເລືອກຄຳສັ່ງຂອບ ເພື່ອຕັດເຈ້ຍກະດາດສ່ວນທີ່ມັນບໍ່ແມ່ນຂໍ້ມູນຂອງເຮົາອອກໄປ, ສ່ວນທີ່ເຫຼືອມັນຂີ້ຫຼ້າຍບໍ່ງາມເນາະ, ກົດຄຳສັ່ງຂອບເລີຍ. ໂອເຄ ເຮົາກໍຈະໄດ້ແຕ່ສ່ວນທີ່ເປັນຂໍ້ມູນຂອງເຮົາ. ບາດນີ້ກະໃຫ້ເຮົາມາທີ່ເຄື່ອງໝາຍສາມຫຼ່ຽມນີ້ເນາະ, ກະໃຫ້ເຮົາກົດເຂົ້າໄປເລີຍ ເພື່ອເຮົາຈະເຊບເປັນໄຟລ໌ຮູບພາບ. ກະມາເລືອກຄຳສັ່ງ Save As ກະມາເລືອກນາມສະກຸນຂອງຮູບພາບທີ່ເຮົາຕ້ອງການເຊບເລີຍ, ກະຄືມີຢູ່ PNG ກັບ JPEG ແຕ່ຂໍເລືອກເປັນ JPEG ເນາະ, ກະເລືອກເປັນ JPEG ເຊບໄປ. ສຳລັບເຮົາຕ້ອງການເປັນຮູບພາບ ເລືອກບ່ອນຢູ່, ບາດນີ້ເຮົາຈະເລືອກບ່ອນຢູ່ຂອງໄຟລ໌ເຮົາບ່ອນໃດ, ຂ້າພະເຈົ້າຂໍເລືອກເປັນ Desktop ກະແລ້ວກັນ. ຕັ້ງຊື່ ຈະຕັ້ງຊື່ແນວໃດກໍໄດ້, ແຕ່ຂ້າພະເຈົ້າບໍ່ຂໍຕັ້ງ ຊິຂໍເອົາແບບ default ນີ້ແຫຼະ. ກໍຖືວ່າສຳເລັດເນາະ ສຳລັບການເຊບໄຟລ໌ເອກະສານທີ່ຢູ່ໃນ Excel ມາເປັນຮູບພາບ. ເຮົາກໍມາລອງເປີດເບິ່ງວ່າມັນຊິໃຊ້ງານໄດ້ບໍ່. ເຮົາເຊບຢູ່ Desktop ເນາະ. ກໍຖືວ່າໃຊ້ງານໄດ້ ເປັນຮູບພາບດັ່ງທີ່ເຮົາຕ້ອງການ. ມັນກະໃຊ້ສະດວກເນາະ ເວລາເຮົາຢາກສົ່ງຂໍ້ມູນໃຫ້ໝູ່ ໝູ່ກະເບິ່ງງ່າຍ. ສຳລັບຄລິບວິດີໂອນີ້ກະຄົງຕ້ອງຈົບພຽງເທົ່ານີ້ເນາະ. ກະຂໍຂອບໃຈສຳລັບທ່ານທີ່ເຂົ້າມາຮັບຊົມ. ສຳລັບມື້ນີ້ທາງທີມງານນັກສຶກສາຂອງພວກເຮົາກໍຄົງຂໍລາທ່ານທັງຫຼາຍໄປກ່ອນ. ຂໍຂອບໃຈ. ສະບາຍດີ.